ສະບາຍດີເບິດທຸກຄົນ, ມື້ນີ້ເນາະ ຄຶດຢາກກິນເຂົ້າປຸ້ນນ້ຳໄກ່ເດີພີ່ນ້ອງເດີ. ສູດ ແລະ ວິທີເຮັດກະນຳມາເລີຍເນາະ, ມື້ນີ້ຊິບອກສູດລະອຽດເລີຍເດີພີ່ນ້ອງເດີ ມື້ນີ້ເດີ. ກ່ອນອື່ນໝົດກະເອົາຂາໄກ່ ຫຼືວ່າຊິເອົາໄກ່ເປັນໂຕກະໄດ້ເນາະ. ມື້ນີ້ສາວສີດາໃຊ້ຂາໄກ່ ຫຼືວ່າ quarter chicken ເນາະ. ໃສ່ສາມຂາເດີມື້ນີ້ເດີ. ລ້າງດີໆດ້ວຍນ້ຳເກືອເດີພີ່ນ້ອງເດີ. ແລ້ວກະເອົານ້ຳຊຸບ ກະເອົາຂ່າລົງ ພ້ອມດ້ວຍຫົວສີໄຄຊອຍສະຫຼຽງເນາະ ກັບເກືອ. ແລ້ວກະຕົ້ມໄປໃຫ້ເຄື່ອງຫອມມັນອອກມາ ແລ້ວກະເອົາໄກ່ທີ່ເຮົາລ້າງດີໆຮຽບຮ້ອຍແລ້ວມາລົງ ມາຕົ້ມໃຫ້ຟົດໆ ແລ້ວກະພໍສຸກເນາະ ແລ້ວເຮົາກະຕັກເອົາໄກ່ມາຈີກ, ມາຈີກແລ້ວເຮົາກະມາຕຳ, ຕຳແບບບໍ່ລະອຽດຫຼາຍປານໃດ ເພາະວ່າແລ້ວແຕ່ຜູ້ມັກເນາະ, ບາງຄົນກະມັກລະອຽດ ບົດເອົາກະໄດ້ເດີພີ່ນ້ອງເດີ. ສາວສີດາຕຳແບບສະຫຼົວໆ ແບບບໍ່ໝຸ່ນຫຼາຍຫັ້ນນະ. ແລ້ວກະມາຂົ້ວຜັກບົ່ວ ຜັກທຽມ ໃຫ້ຫອມໆກ່ອນ ແລ້ວມາເຮັດນ້ຳໜ້າເດີນີ້ເດີ. ອັນນີ້ກະຄືນ້ຳໜ້າເນາະ ຂົ້ວຫອມໆ. ຫຼັງຈາກທີ່ຂົ້ວຫອມໆລະ ເຮົາກະມາເອົາກະທິລົງເນາະ ກະທິ ເອົາກະທິລົງ. ນີ້ກະຄືຍີ່ຫໍ້ທີ່ສາວສີດາໃຊ້ເນາະ coconut cream ເດີພີ່ນ້ອງເດີ ເພາະວ່າມັນຈະໄດ້ຄວາມມັນດີຫັ້ນນະ. ນີ້ກະຄື 1 ລິດ ແຕ່ສາວສີດາໃຊ້ເຄິ່ງໜຶ່ງໄປກ່ອນ ຈົ່ງໄວ້ອີກເຄິ່ງໜຶ່ງເອົາໄວ້ໃສ່ນ້ຳຫຼັງຫັ້ນນະ. ອັນນີ້ກະຄື red curry paste ສາວສີດາໃຊ້ສອງແບບປົນກັນເນາະ. ອັນນີ້ກະຄືນ້ຳຢາ curry paste ໂຕນີ້ຈະມີກິ່ນກະຊາຍຢູ່ນຳເນາະ ແຕ່ໂຕສີແດງຈະບໍ່ມີກິ່ນກະຊາຍ. ປົນກັນທັງສາມກັບ ແລ້ວກະມາຄົນ ຂົ້ວຈົນນ້ຳກະທິແຕກມັນເນາະ ແລ້ວເຮົາຈຶ່ງຄ່ອຍມາປຸງ. ກະຂົ້ວໄປ ຂົ້ວໄປ ຂົ້ວໄປຈົນມັນຢາກເຫັນອັນທີ່ເຮົາເຫັນນ້ຳກະທິແຕກມັນອອກມາທາງຂ້າງເນາະ. ແລ້ວກະຄົນໄປອີກຈັກໜ້ອຍໜຶ່ງ ໃຫ້ມັນຢາກແຫ້ງໜ້ອຍໜຶ່ງ ໃຫ້ຟົດໆດີໆ. ການທີ່ເຮົາເຮັດນ້ຳໜ້ານີ້ ມັນຈະແຊບຢູ່ໝ່ອງນີ້ແຫຼະເດີ ເຂົ້າປຸ້ນເຮົານະ. ແລ້ວກະຈະມາໃສ່ນ້ຳຕານ ໃສ່ເກືອ ແລ້ວກະຈະໃສ່ອັນຜົງໄກ່ເນາະ ຫຼືວ່າຜູ້ໃດມັກແປ້ງນົວກະໃສ່ແປ້ງນົວໄດ້ເນາະ. ແລ້ວກະຈະມາຄົນໄປອີກຈັກຫວ່າງໜຶ່ງ ຈົນນ້ຳມັນກະທິແຕກອອກມາດີໆເນາະ. ແລ້ວເຮົາກະຈະມາເອົາອັນໄກ່ທີ່ເຮົາຕຳໄວ້ເນາະ. ອັນນີ້ກະຄືປາປຣິກາ ຖ້າຜູ້ໃດມັກກະສີແດງໆແດ່ກະໃສ່ຕື່ມໄດ້ເນາະ. ປາປຣິກາເດີພີ່ນ້ອງເດີ ຫຼືວ່າໝາກເຜັດແດງນ້ຳໜ້າຫັ້ນນະ. ແລ້ວຈຶ່ງຄ່ອຍເອົາໄກ່ທີ່ເຮົາຕຳໄວ້ແລ້ວ ມາໃສ່ໃນນ້ຳໜ້າເຮົາເນາະ ແລ້ວກະຄົນໃຫ້ ໂຕນີ້ຈະເປັນ flavor ອອກມານຳໄກ່ຫັ້ນນະ. ເຮົາເອົາໄກ່ມາໃສ່ເພື່ອໃຫ້ມັນນັ້ນເຂົ້າກັນ ໃຫ້ອັນລົດຊາດທີ່ວ່ານ້ຳໜ້າຂອງເຮົານະ ເຂົ້າກັນກັບໄກ່ເນາະ. ແລ້ວກະມາເລີ່ມເອົາໄກ່ໃຫ້ມາລົງໝໍ້ຄືນ. ສາວສີດາຕັກເອົາອັນເຄື່ອງຄຽງເຮົາອອກເບິດແລ້ວເນາະ ເຄື່ອງຫອມເຮົາຫັ້ນນະ ເພື່ອໃຫ້ມັນໄດ້ນ້ຳທີ່ວ່າອັນໃສ ຫຼືວ່ານ້ຳທີ່ວ່າອັນບໍ່ມີແນວອັນຂີ້ເຫຍື້ອວ່າຊັ້ນຊະເນາະ. ບໍ່ມີອັນນັ້ນຄຸງ ກະຕັກອັນນ້ຳ ຕັກໄກ່ລົງໄປ ແລ້ວກະມາໃສ່ກະທິທີ່ເຫຼືອຈາກກະປ໋ອງລິດໜຶ່ງຂອງເຮົາເນາະ ໃສ່ຈົນເບິດເລີຍເດີພີ່ນ້ອງເດີ. ຫຼັງຈາກນັ້ນກະມາເອົາອັນໃບຂີ້ຫູດຫັ້ນນະລົງ ຫຼືວ່າ kaffir lime leaf ລົງອີກ ແລ້ວກະເອົາອັນຕີນໄກ່ກັບລູກຊີ້ນປາມາລົງນຳຫຼັງເນາະ. ຈະຕົ້ມຕ່າງຫາກເດີ ຕີນໄກ່ຈະຕົ້ມປະມານ 10 ຫຼື 20 ນາທີໃຫ້ມັນເປື່ອຍ ແລ້ວກະເອົາໄປລ້າງດີໆ ແລ້ວຈຶ່ງຄ່ອຍມາລົງໝໍ້ເພື່ອບໍ່ໃຫ້ມັນຄາວເນາະ. ແລ້ວກະເປັນອັນວ່າແລ້ວແລ້ວ ເປັນຕາແຊບບໍ່ ສີສັນແດງງາມເນາະພີ່ນ້ອງເນາະ. ເພາະເຮົາຄົນນ້ຳໜ້າມັນໄດ້ເດ ມັນຈະງາມແບບນີ້ເນາະ. ແລ້ວກະໃສ່ໜໍ່ໄມ້ກະປ໋ອງນຳເດີພີ່ນ້ອງເດີ. ອັນນີ້ກະຄືເຫຍື່ອ ມີຄົບ ມື້ນີ້ນະໄດ້ໝາກປີມາອີກ. ແລ້ວກະຈະມາຈັດຈານກັນເລີຍພີ່ນ້ອງເດີ. ແລ້ວກະຈະມາເລີ່ມອັນ ໃສ່ນ້ຳກິນນຳກັນເລີຍເນາະ. ໂອ້ຍ ເປັນຕາແຊບພີ່ນ້ອງ ທັງພາກໄປ ທັງນ້ຳລາຍແຕກ ທັງຫິວພ້ອມ. ແລ້ວກໍມາຕັກນ້ຳໃສ່ເລີຍ. ເຟສບຸກກໍເປັນເຫດເນາະ ເຮົາກໍເຫັນຫຼາຍຄົນໂພສ ເຮົາກໍຄຶດຢາກໄດ໋ພີ່ນ້ອງເດ້ ກໍເລີຍວ່າມາລົງມືເຮັດເລີຍມື້ນີ້. ກໍໃຊ້ເວລາເຮັດດົນເຕີບ ເພາະວ່າເຮົາເຮັດທັງຊອຍຜັກ ທັງເຮັດນ້ຳນຳເນາະ ກໍສ່ວນຊິໄດ້ກິນເນາະ ກໍໃຊ້ເວລາໄປຫຼາຍຊົ່ວໂມງເຕີບ. ແຕ່ກະຢາກເດເນາະ ກໍຕ້ອງໄດ້ເຮັດເອົາເນາະ. ເດີ ມາເດີ ມາກິນນຳກັນເດີ. ກໍເປັນອັນວ່າແລ້ວລະເນາະ ກໍຄືເຂົ້າປຸ້ນໜ່ຳໄກ່. ບັດນີ້ກໍມາເຖິງເວລາກິນນຳກັນລະເນາະ ບັດນີ້ເນາະ. ຂອບໃຈທີ່ເຂົ້າມາເບິ່ງຄລິບຈົນຈົບເດີພີ່ນ້ອງເດີ.